ສາເຫດທີ່ບ້ານບ່າວສິນບໍ່ມີລົດໃຫຍ່ເດີພີ່ນ້ອງເດີ ນີ້ແຫຼະເຫດຜົນພີ່ນ້ອງ ມັນເປັນກໍລອນນ້ອຍໆຈັ່ງຊີ້. ອີກຢ່າງການທີ່ເຮົາຈະເອົາລົດໃຫຍ່ເຂົ້າມາ ມັນຕ້ອງມີເສດຖະກິດມາຂົນສິ່ງຂົນຂອງຕ່າງໆ ແຕ່ອັນນີ້ມັນບໍ່ມີແນວຂົນພີ່ນ້ອງເອີຍ. ອີກຢ່າງມັນເປັນບ້ານນ້ອຍໆ ຊິເປັນກໍເປັນລອນຊີ້ ຖ້າຈະເອົາລົດໃຫຍ່ມາກໍຕ້ອງໃສ່ບັກພີ່ນ້ອງ. ແຕ່ຊ່ວງໜ້າແລ້ງນີ້ແມ່ນມາບໍ່ໄດ້ພີ່ນ້ອງ ເພາະວ່າມັນຈະມີຫີນ ນ້ຳມັນຈະຕື້ນ. ແຕ່ວ່າຊ່ວງໜ້າຝົນຫັ້ນມີຢູ່ພີ່ນ້ອງ. ສ່ວນໜ້ອຍລົດໃຫຍ່ຊິມາພີ່ນ້ອງ ນອກຈາກເສຍວ່າມີບຸນມີງານພີ່ນ້ອງ ເຂົາຈ້າງເຄື່ອງສຽງຈັ່ງຊີ້ ໃສ່ບັກຂ້າມມາພີ່ນ້ອງເອີຍ. ສຳລັບຄົນຢູ່ໃນບ້ານນີ້ແມ່ນບໍ່ໄດ້ໃຊ້ລົດໃຫຍ່ພີ່ນ້ອງ ສ່ວນຫຼາຍຈະແມ່ນໃຊ້ມໍເຕີໄຊ ແລ້ວກະລົດອີແຕັກ ລົດໄຖນາເຮົາພີ່ນ້ອງເອີຍ ລົດຈັກກະຍານ ລົດຖີບພີ່ນ້ອງເອີຍ. ສ່ວນການໃຊ້ຫຼາຍໆນີ້ແມ່ນໃຊ້ເຮືອພີ່ນ້ອງ. ແຕ່ລະຫຼັງຄາເຮືອນນີ້ຕ້ອງມີເຮືອເປັນຂອງເຈົ້າຂອງພີ່ນ້ອງ ວ່າເຮືອນີ້ເປັນສິ່ງສຳຄັນທີ່ສຸດໃນການເດີນທາງ ບໍ່ວ່າເຮົາຊິເຂົ້າໄປໃນຕົວເມືອງພີ່ນ້ອງ ຕ້ອງໄດ້ໃຊ້ເຮືອຢ່າງດຽວພີ່ນ້ອງ. ບໍ່ມີລົດໃຫຍ່ມາຮັບເອົາໄດ໋ພີ່ນ້ອງ. ບ້ານບ່າວສິນນີ້ຕ້ອງໃຊ້ເຮືອຢ່າງດຽວເລີຍ. ສະນັ້ນແລ້ວບ້ານບ່າວສິນເຂົານິຍົມຊື້ເຮືອ ເພາະວ່າມັນເປັນການໄປມາຫາສູ່ກັນ ຊິໄປບ້ານນັ້ນບ້ານນີ້ພີ່ນ້ອງເອີຍ ຕ້ອງໄດ້ຂ້າມເຮືອໄປຫາກັນ. ຄັນບໍ່ມີເຮືອຖືວ່າບໍ່ມີຂາເລີຍນະພີ່ນ້ອງ. ບໍ່ຕ່າງກັນກັບຢູ່ໃນເມືອງເດ້ພີ່ນ້ອງ. ຢູ່ໃນເມືອງກໍຕ້ອງມີລົດໃຫຍ່ ຖ້າບໍ່ມີລົດໃຫຍ່ກໍຄືບໍ່ມີແຂນມີຂານະພີ່ນ້ອງເອີຍ. ອັນນີ້ບ້ານບ່າວສິນກໍຄືກັນ ຕ້ອງໄດ້ມີເຮືອ ຊິໄປບ້ານອື່ນກໍຕ້ອງໄດ້ໃຊ້ເຮືອ. ສ່ວນຫຼາຍບ້ານບ່າວສິນນີ້ຂ້ອນຂ້າງວ່າມີເຮືອເບິດທຸກຄອບຄົວພີ່ນ້ອງ. ຖ້າເຮືອນໃດທີ່ບໍ່ມີເຮືອນີ້ ໂອ້ ຖືວ່າໄປຫັ້ນມານີ້ນີ້ຍາກແທ້ໆ. ແຕ່ວ່າບ້ານບ່າວສິນກໍປາຫຼາຍເດ້ພີ່ນ້ອງ. ລອນໂຂງ ເມືອງໂຂງ ແຂວງຈຳປາສັກພີ່ນ້ອງເອີຍ. ບ້ານປາວ່າຊັ້ນຊະ. ອາຊີບຫຼັກໆກໍຄືຫາປາພີ່ນ້ອງ. ສ່ວນຫຼາຍນີ້ແມ່ນຫາປາເດີພີ່ນ້ອງ. ນີ້ບ່າວສິນເອົາມາໃຫ້ພີ່ນ້ອງໄດ້ເບິ່ງ. ບາງຄົນວ່າ ໂອ້ ມັນຮອດຢູ່ບໍ່ 4,000 ກໍລອນ ຮອດພີ່ນ້ອງ. ອັນນີ້ມີສ່ວນໜຶ່ງ